ສະບາຍດີທຸກຄົນເນາະ, ມື້ນີ້ເນາະ ອາຈານຊິນຳພານັກຮຽນເກັ່ງ, ນັກຮຽນເກັ່ງຂອງອັນເມືອງນີ້ແຫຼະເນາະ ທີ່ເສັງໄດ້ທີ 1 ຫາທີ 3 ເພິ່ນຈະຄັດເລືອກເອົາມີແຕ່ຈຸທີ 1 ຫາທີ 3 ໄປທັດສະນະເນາະ. ສ່ວນສະຖານທີ່ທີ່ເຮົາຈະໄປນີ້ກໍຄື ບ້ານຫ້ວຍໂຄ້ງ ເມືອງແກ້ວອຸດົມ ແຂວງວຽງຈັນເນາະ. ຈຸດປະສົງໃນການໄປມື້ນີ້ກໍຄືເອົານັກຮຽນໄປທັດສະນະສຶກສາ ຊອກຫາຄວາມຮູ້ກ່ຽວກັບພວກດາລາສາດເນາະ. ດາລາສາດກໍຄືສຶກສາກ່ຽວກັບດວງດາວຕ່າງໆທີ່ຢູ່ໃນໂລກນີ້ວ່າຊັ້ນຊະເນາະ. ຫຼັງຈາກນັ້ນເຮົາກໍມາຮອດແລ້ວ ບາດນີ້ມາຮອດເຮົາເບິ່ງປະຕູໂຂງກໍງາມບໍ່ງາມມາ, ນັກຮຽນກໍເລີຍວ່າ ໂອ້ ອາຈານງາມແທ້ວ່າຊັ້ນ. ຫຼັງຈາກຮອດແລ້ວກໍໄກ່ລົງລົດແລ້ວໄດ໋ ບາດນີ້ຂີ່ລົດເມຂອງໂຮງຮຽນ ມສ ຜາສັງໄປເນາະ. ຫຼັງຈາກຮອດແລ້ວກໍຍືດເສັ້ນຍືດເອັນກໍມີເນາະ, ເມື່ອຍຂີ່ລົດມາແຕ່ໄກເດ້ເນາະ. ສະຖານທີ່ນີ້ຄືຈຸດນີ້ເນາະ, ຈຸດທີ່ເຮົາຈະມາເບິ່ງດາວ, ດາວທຽມກໍວ່າແມ່ນເນາະ. ຫຼັງຈາກມາຮອດແລ້ວເນາະ, ກ່ອນອື່ນໝົດກໍທັກທາຍສະບາຍດີເຈົ້າຂອງເພິ່ນກ່ອນເນາະ. ສ່ວນນັກຮຽນຂອງຂ້ອຍກໍໄປເບິ່ງດາວນັ້ນດາວນີ້, ດາວຈຳລອງເນາະ, ເພິ່ນປະໄວ້ກະເດີນຫັ້ນນະ. ອັນນີ້ແມ່ນບ່ອນຂາຍປີ້ເພິ່ນເນາະ, ການຂຶ້ນໄປກໍຕ້ອງໄດ້ເສຍເງິນຄ່າປີ້ກ່ອນ. ສ່ວນຂ້ອຍເອງເປັນນັກສຳຫຼວດ, ຂ້ອຍກໍມາສຳຫຼວດດວງດາວຢູ່ນອກພີ້ກ່ອນ, ກ່ອນຊິເຂົ້າໃນກໍໄດ້ເນາະ. ດວງດາວດວງນັ້ນດວງນີ້ນະ ມັນອິນຢູ່ນອກພີ້ ຫຼາຍດວງເຕີບວ່າຊັ້ນຊະ. ສຳຫຼວດເນາະ ແລ້ວຈັ່ງຊິໄດ້ເຂົ້າໄປ. ຫຼັງຈາກສຳຫຼວດແລ້ວ ແລ້ວເພິ່ນກໍເອີ້ນເດ້ນີ້ນະ, ມາເດີ ມາເດີ ຊິໄດ້ເຂົ້າໄປແລ້ວກໍ. ຫຼັງຈາກນັ້ນເພິ່ນກໍມາຈ່າຍເງິນເນາະ, ເສຍຄ່າປີ້ເຂົ້າໄປເນາະ. ອັນນີ້ແມ່ນສະຖານທີ່ທີ່ເຮົາຊິມານອນເບິ່ງດາວວ່າຊັ້ນຊະ. ແຕ່ລະຄົນຈະນອນເປັນເບາະເປັນເບາະນີ້ແຫຼະ, ນອນແງນເບິ່ງ ແງນເບິ່ງເນາະ, ເພາະວ່າອັນເພິ່ນຈະມີຜູ້ພາກ ຜູ້ອະທິບາຍວ່າດວງດາວດວງນີ້ເປັນແນວນັ້ນແນວນີ້ເນາະ. ອັນນີ້ແມ່ນດາວເດີ ຕອນຈັກໂມງມັນຈຶ່ງອອກ ແລ້ວອອກມາແລ້ວມັນເປັນແນວໃດ ຮູບແບບຂອງມັນເນາະ, ດາວນີ້ມີແສງເປັນສີຫຍັງ ແລ້ວກໍອັນເປັນດາວ ຊື່ດາວແນວໃດແນວໃດຊີ້ນະ, ເພິ່ນຈະອະທິບາຍໄປໝົດ. ຫຼັງຈາກເພິ່ນອະທິບາຍໄປແລ້ວ ຖາມວ່າຈື່ບໍ່? ບໍ່ຈື່ເນາະ, ມີແຕ່ຊິມາເປີດຄລິບຟັງເອົາ ເພາະມັນຫຼາຍເກີນເນາະ, ຫຼາຍແທ້ຫຼາຍວ່າ ຈັກວ່າດາວອັນໃດຕໍ່ດາວອັນບໍ່ເນາະ. ດາວໄກ່ນ້ອຍ ດາວສຸກ ດາວເສົາ ດາວພະຫັດ ດາວນັ້ນດາວນີ້ ຢູ່ເຄືນັ້ນເຄືນີ້ຊີ້ ຫຼາຍດາວແຮງເນາະ. ອັນນີ້ແມ່ນດາວເດີ ຈັກນີ້ງາມໆ. ເຮົາເບິ່ງຢູ່ນອກຊີ້ ມັນເປັນດາວເປັນສີຂາວໆ ແຕ່ວ່າຈຶ່ງເຂົ້າໄປເນີພຸ້ນ ມັນບໍ່ແມ່ນແນວນັ້ນເນາະ. ດາວອັນໃດກໍເປັນໜ່ວຍເຍີໜ່ວຍມົນໄປ. ໂອ້ໂຫ ແຕ່ລະດາວກໍມີຄວາມໝາຍ ມີປະຫວັດຄວາມເປັນມາເນາະ. ສ່ວນອັນນີ້ແມ່ນດາວປະຈຳວັນເກີດເນາະ, ດາວປະຈຳວັນເກີດ ແຕ່ລະດາວມັນຈະເປັນຮູບໂຕອັນນັ້ນອັນນີ້ ອະທິບາຍບໍ່ຖືກເນາະ. ຜູ້ໃດຢາກຟັງການບັນຍາຍຂອງເພິ່ນ ກໍຄືໄປເບິ່ງຄລິບໂຕທີ່ອັດລົງເລີຍເນາະ. ແຕ່ລະດາວມັນຈະເປັນແນວນີ້ ງາມອອນຊອນ ເສຍທີແຕ່ເຈັບຄໍເນາະ, ເມົາເດ້ ເມົາຍົນ. ນອນເບິ່ງດາວຄືກັບຂີ່ຍົນໄປເລາະເບິ່ງນີ້ເນາະ. ຫຼັງຈາກນັ້ນກໍໂຕໄກ່ຂັນໄດ້ 6 ໂມງເຊົ້າ ແລ້ວໄກ່ຂັນເອີ້ນເອິກ ອອກຈາກຫ້ອງເບິ່ງດາວມາ ຈົນເກືອບລືມຕາບໍ່ໄດ້ເນາະ, ເພາະວ່າບ່ອນມືດແລ້ວອອກມາກະທົບກັບແສງແດດ ຈົນໄດ້ຫຼິວຕາເນາະ. ຫຼັງຈາກອອກຫ້ອງເບິ່ງດາວມາກໍຫິວແຮງແຕ່ລະຄົນເນາະ, ເພາະວ່າ 12 ໂມງປາຍແລ້ວ ມຸ່ງໜ້າໄປບ່ອນກິນເຂົ້າພຸ້ນເດ້ບາດນີ້ເນາະ. ຕອນຍ່າງໄປກໍລົມໄດ້ໄປນຳເນາະ, ໂອ້ ປານຂີ່ຍົນໄປຊອກເບິ່ງດາວຊັ້ນ ເມົາລົດເອົາແທ້ເອົາວ່າ ເມົາຍົນ ບໍ່ແມ່ນເມົາລົດ. ສ່ວນອາຫານສວຍເຮົາມື້ນີ້ກໍກິນແບບງ່າຍໆເນາະ, ກິນແບບງ່າຍໆ ກິນເຂົ້າຜັດຜູ້ລະກ່ອງລະແລ້ວເນາະ, ກິນເຂົ້າຜັດຜູ້ລະກ່ອງ ນ້ຳຜູ້ລະຕຸກ. ຕອນກິນເຂົ້ານີ້ກໍໄດ້ແຍກໂຊນດຽວເນາະ, ນັກຮຽນຢູ່ໂຊນໜຶ່ງ ຄູອາຈານຢູ່ໂຊນໜຶ່ງ. ຫຼັງຈາກກິນເຂົ້າແລ້ວ ເຮົາກໍອອກໄປຖ່າຍຮູບເນາະ, ໄປຖ່າຍຮູບ ຖ່າຍຮອຍ ແລ້ວກໍໄປເບິ່ງດອກຕາເວັນເຍີໆເນາະ, ເຍີແທ້ເຍີວ່າ ອັນຕົ້ນມັນຈົນຮັບບໍ່ໄຫວເນາະ, ຈົນກົງຢູ່. ອັນນີ້ທັງເຍີທັງໜັກໄດ໋ ດອກຕາເວັນອັນນີ້. ຫຼັງຈາກຖ່າຍຮູບແລ້ວກໍຮອດເວລາກັບແລ້ວເນາະ, ແຕ່ເບິ່ງໂມງຫັ້ນຍັງສວຍຢູ່ວ່າຊັ້ນ, ຍັງສວຍຢູ່ ແລ້ວຊິຊວນນັກຮຽນ ຊວນຄູອາຈານ ທີມງານເຮົານີ້ເນາະ ໄປແວ່ເບິ່ງໂຕປາຢູ່ໜ້າເຂື່ອນເນາະ. ໄລຍະທາງຈາກອັນຫໍເບິ່ງດາວຫັ້ນກັບເຂື່ອນມັນກໍບໍ່ໄດ້ໄກດຽວປານໃດເນາະ, ມາບາດດຽວນີ້ມັນກໍຮອດ. ເພາະວ່າເຮົາຕອນໄປຫັ້ນເຮົາໄປທາງເມືອງເກົ່າ, ຕອນກັບແລ້ວເຮົາກັບທາງທ່າລາດເນາະ. ຫຼັງຈາກມາຮອດແລ້ວກໍຊວນນັກຮຽນເລາະເບິ່ງ ເບິ່ງນັ້ນເບິ່ງນີ້ ເລາະຍ່າງມາບ່ອນເກືອປາເນາະ, ບ່ອນນີ້ລະບ່ອນເຮົາຊິມາເກືອປາເນາະ. ໂຕປາຫັ້ນຫຼາຍແທ້ຫຼາຍວ່າ. ສ່ວນຫົວອາຫານກໍແມ່ນຊື້ນຳເພິ່ນຢູ່ນີ້ເລີຍ, ເພິ່ນຈະມີຂາຍເນາະ. ນີ້ ຫຼັງຈາກເຮົາຊື້ຫົວອາຫານປາມາແລ້ວ ເຮົາກໍຈະມາຖອກໃສ່ທໍ່ນີ້ເນາະ, ຖອກໃສ່ທໍ່ນີ້ມັນຈະຕົງໄປຫານ້ຳເລີຍເນາະ. ໂຕປາມັນຊິຮູ້ບ່ອນກິນມັນເລີຍ, ບ່ອນກິນຂອງມັນກໍຄືຢູ່ນີ້ ມັນຊິມາຫຍຸ້ມຢູ່ນີ້ບັກຫຼາຍໆ. ຈັກແມ່ນໂຕປາມັນກໍບໍ່ຮູ້ເນາະ, ປາໜ້າເຂື່ອນ ເຂື່ອນນ້ຳລີກ 1 2. ສຳລັບຄລິບນີ້ກໍຂໍຈົບລົງນີ້ສາກ່ອນເນາະ, ຂໍຂອບໃຈທີ່ເບິ່ງຈົນຈົບ. ບາຍບາຍ.